ຕື່ນແຕ່ເຊົ້າ. ໂອ້ຍ ຂ້ອຍໄປເບິ່ງແຍງຂ້ອຍ ບາງຢ່າງນີ້ເນາະ ມັນອອກເບິດ ປາທີ່ຂ້ອຍລ້ຽງມາ ວ່ານ້ຳມັນຖ້ວມເນາະທຸກຄົນ. ນີ້ເຫັນບໍ່? ປາ ຖ້ວມແລ້ວ ອັດຕະປື ອັດຕະປືເອີຍທຸກຄົນ. ນີ້ຖ້ວມແລ້ວ ທາງນີ້ຫຼົບແລ້ວ. ອັນນີ້ທາງນ້ອຍພຸ້ນ ທາງຫຼວງພຸ້ນ ທາງພຸ້ນ ມັນຫຼົບແລ້ວເນາະ ເຫັນບໍ່? ນີ້ກຳລັງຂຶ້ນນີ້ ນ້ຳນີ້ ນີ້ກຳລັງຂຶ້ນນີ້ ຂຶ້ນບັກແຮງໆເລີຍນີ້ ຕົ້ນນີ້ນະ. ປາ ທຸກຄົນເຫັນບໍ່? ເຂົາກາງມອງຫຍັງແຖວໜ້ານະ ທຸກຄົນເນາະ. ໂອ້ ຕາຢ້ານເລີຍນ້ຳນີ້ ນີ້ ທຸກຄົນເອີຍ ເບິ່ງເອົາ ເບິ່ງເອົາ ນ້ຳຊິຖ້ວມນີ້ ຊິຖ້ວມບ້ານນີ້. ນີ້ຄືທາງ ທາງບໍ່ເປັນຕາຢາກຄືກັນ ເຂົາເຮັດທາງໃໝ່ໆ ມັນບໍ່ທັນແລ້ວ ໄປມາບໍ່ສະດວກເນາະ. ດຽວໜ້ອຍຊິຖ່າຍແບບຊິແຈ້ງອີກເນາະ ວ່ານ້ຳຊິຂຶ້ນຫຼືຊິລົງເນາະ. ຫາກຕອນນີ້ນ້ຳກຳລັງຊິຂຶ້ນບັກແຮງໆເນາະ. ຂີ່ລົດຍັງໄດ້ຢູ່ ຂີ່ລົດນີ້ ວ່າຊິອອກໄປຊື້ມອງເນາະ. ໂອ້ຍ ເຫັນບໍ່? ອໍ ຕາຢ້ານແຮງເນາະທຸກຄົນເອີຍ. ນີ້ ຢູ່ດອກ ເຂື່ອນ ປະມານນັ້ນແຫຼະ ເຂົາປ່ອຍເຂື່ອນແດ່ນະ ພາຍຸແດ່ເນາະ ພາຍຸມາ ພາຍຸມາແຕ່ຫວຽດເຂົາວ່າ. ໂອ້ ໂອ້ ກໍບໍ່ເສຍດາຍຫຍັງດອກ ເສຍດາຍເຂົ້າຂ້ອຍກັບປາຂ້ອຍມັນອອກເນາະ. ໂອ້ຍ ສະພາບ ເບິ່ງພຸ້ນ ເຂົ້າກາງໝອກ. ເນາະ ຢູ່ຈ້ະ. ໂອ້ ນີ້ທ່ານບຸລອຍເນາະ ຂີ່ລົດມາຂ້າມພີ້. ຖືວ່າ ໂອ້ຍ ຕາຍ ແຕ່ເບິ່ງຝົນຟ້າອາກາດມັນຢາກຕົກເລີຍນະ. ໄດ້ກາງມອງບໍ່ຈັກ ໝານຢູ່ບໍ່? ໝານ. ໂອ້ ປາຂ້ອຍຫັ້ນອອກເບິດເວີຍ ຢູ່ແຍງຫັ້ນ. ອີ່ ກູໄປເບິ່ງບາງຢ່າງນີ້ຮະ. ມື້ຄືນນີ້ຊ່ຳນີ້ຂ້ອຍເຍືອງຫັ້ນ ຊ່ວງ 10 ໂມງຫັ້ນ ແຕ່ຊ່ຳນີ້. ຂີ່ລົດບໍ່ໄດ້ດອກ ມັນດິນອັນນັ້ນທາງເກົ່າດອກ ອັນນີ້ມັນສູງຂຶ້ນແລ້ວນີ້ ສູງຂຶ້ນຍັງຫຼົບ. ສຸດຍອດ ສຸດຍອດ. ຕອນເຊົ້າເຂົາເຈົ້າໄປອີ່ຫຍັງເກາະ ອີ່ຫຍັງ ເບິ່ງມອງເຂົາ ເພາະວ່າເຂົາໃສ່ມັນຂຶ້ນນີ້ເນາະ. ນີ້ທາງນີ້ມັນຫຼົບຂຶ້ນແລ້ວຕອນນີ້ນະ ທ່ານຜູ້ຊົມເອີຍ. ອັນນີ້ຢູ່ອັດຕະປືເດີ ຢູ່ລາວໃຕ້ເນາະ. ວານນີ້ນ້ຳຂຶ້ນບໍ່ແຮງ ມື້ນີ້ແຮງນະ. ຈະເບິ່ງທາງພຸ້ນ ຝົນກະຊິຕົກເນາະ ເຫັນບໍ່? ຝົນກະຊິຕົກ. ໂອ້ ນ້ຳນີ້ກະຂຶ້ນເພີ່ມເລື້ອຍໆນີ້. ທາງນີ້ກຳຫົວເຂົ້າເລີຍເດ້. ຫຼົບຫຼັງຕີນເນາະ ລຶກໄປເຂົ້າ ລຶກເຂົ້າ ລຶກເຂົ້າ. ເນາະ ເນາະ. ອູ້ ຊາຍ ແບບຄັກ ຊິໄດ້ເມືອແລ້ວນີ້. ນີ້ມັນເຂດຊົນນະບົດ ຢູ່ເຂດນອກເນາະ ຍັງມາຫຼາຍ. ໂອ້ຍ ທຸກຄົນເອີຍ ແຈບຄັກບັດນີ້. ຊິຖ່າຍຂ່າວໆໃຫ້ເບິ່ງເນາະ ຊິໄດ້ໄປມີງົວຄວາຍເປັດໄກ່ໝູໝາອີ່ຫຍັງຫັ້ນ ຊິໄດ້ຍ້າຍເຂົ້າບ່ອນທີ່ສູງໆເນາະ ຢ້ານນ້ຳຊິມາອີກ ນ້ຳມາອີກ ພໍດີແຈບເລີຍເນາະ. ເບິ່ງທາງນີ້ ອູ້ ບໍ່ເປັນຕາ ໂຫດເກີນ. ນີ້ ຝົນກະຊິຕົກເລີຍຢູ່ ທຸກຄົນ. ໄປຫາຊື້ມອງໄວ້. ຮະ? ຊື້ບໍ່ມອງ? ມັນມອງຍາກເດ້ ມາສະໄລຕິເດ້. ບໍ່ຈັກ ເອົາມີບໍ່ມອງເຮົາ? ຢ່າແຫຼະ ເອົາມອງນັ້ນກໍໄດ້. ໂອ້ ນ້ອຍນ້ຳກໍຂຶ້ນມາຮອດພີ້ເລີຍ ພຸ້ນ. ໂອ້ຍເນາະ ມາຖ້ວມ ຖ້ວມແຕ່ເດືອນ 6 ແທ້. ປົກກະຕິບໍ່ເຄີຍຖ້ວມເດືອນ 6 ເດືອນ 7 ເດືອນ 8 ກໍບໍ່ວ່າດອກ ເດືອນ 8 ຫຼືເດືອນ 9 ນີ້ ອັນຊ່ວງນັ້ນມັນຝົນມັນຊົມຫຼາຍເນາະ. ປີນີ້ຄືມາຖ້ວມໄວແທ້ຫວາ ປີນ້ຳ. ຕາຍຄັກ. ໂອ້ຍ ຄລິບນີ້ກໍຊິຈົບສ່ຳນີ້ເນາະ ມີຫຍັງຫຼາຍ ຫຼາຍເຕີບຫັ້ນແຫຼະ ຕາຢ້ານອີ່ຫຼີນ້ຳເນາະ. ອ້ອມເຮືອນໄດ້ເດ້ນີ້ ນ້ຳນີ້. ຂໍໃຫ້ທຸກຄົນຊ່ວຍກັນກົດໄລ ກົດຊັບສະໄຄຣບແດ່ເດີ.